ບາຍດີຕອນເຊົ້າພີ່ນ້ອງ, ມື້ນີ້ມາອັບເດດໝາກມ່ວງໃຫ້ເບິ່ງເດີພີ່ນ້ອງ. ໂຕນີ້ຈະເປັນໝາກມ່ວງຂຽວສະເຫວີຍພີ່ນ້ອງ, ຂຽວສະເຫວີຍ. ໂຕນີ້ຈະເປັນໝາກມ່ວງນ້ຳດອກໄມ້ພີ່ນ້ອງ. ຕົ້ນກໍບໍ່ໄດ້ໃຫຍ່ເນາະ, ປູກໃສ່ປອກແຕ່ສະໄໝກ່ອນ 5 ປີ 6 ປີແລ້ວແຫຼະພີ່ນ້ອງ. ເພິ່ນກໍມາໃຫ້ກິນນີ້ ເອົາເພິ່ນໄປກິນສົ້ມເດ້ເນາະ, ວ່າຈັ່ງວ່າບໍ່ດົກເນາະ, ປົກກະຕິດົກກວ່ານີ້ພີ່ນ້ອງ. ນີ້ກໍຈະເປັນຂຽວສະເຫວີຍ. ອັນນີ້ຈະເປັນຂຽວທອງດຳພີ່ນ້ອງ, ໝາກດົກໆ ແຕ່ວ່າເພິ່ນບໍ່ຈັບ ເພິ່ນຫຼົ່ນເນາະ. ນີ້ຈະເປັນຂຽວທອງດຳສອງຕົ້ນພີ່ນ້ອງ, ນີ້ຈະເປັນຂຽວທອງດຳ. ປີກາຍດົກແຮງ, ປີນີ້ບໍ່ປານໃດ ເພາະວ່າແດດຮ້ອນ ດອກເພິ່ນຫຼົ່ນ. ມື້ນີ້ເຮົາຈະໄປເຊີໄພພໍ່ບ້ານເພິ່ນຫົດສວນແຕ່ເຊົ້າ, ຂໍລະຟິວເຢັນໆໄປເພິ່ນກິນກ່ອນພີ່ນ້ອງ ເພື່ອຄວາມກະປີ້ກະເປົາ. ພໍ່ບ້ານເຮັດຫຍັງພໍ່ບ້ານ? ຫົດຫຍັງເນາະ? ໂອ້ ຄຸມໝາກໂມຍັກເພິ່ນນີ້ ຊິໃຫ້ເພິ່ນຂຸດປູກອັນນັ້ນ ໝາກອັນນີ້ ບວບກັບໝາກອຶ. ມື້ນີ້ເຂົາພາຍຸຊິເຂົ້າເດ້. ເບາະ ເຂົ້າໃສ? ພາຍຸເຂົ້າ ເຂົ້າລາວເຮົານີ້. ລາວເຮົາເດ້ ບໍ່ເບິ່ງອາກາດເດ້ ຊິລະ ແຕ່ວ່າຝົນຕົກ. ຂໍລະຟິວເຢັນໆ ພໍ່ບ້ານ. ຂອບຄຸນຄັບ. ໂອ້ຍ ຂອບຄຸນນະຄັບຜົມ ຄົນສວຍ. ແຊບບໍ່? ເຢັນສົດຊື່ນ. ອັນນັ້ນຈະກິນຂຽວໆ ໃຫ້ອີ່ຫຍັງ? ເຂົາກ້ອຍມາໃຫ້ຈະກິນນະ. ຄອຟິວ ຊີໂອ. ຂອງອີ່ຫຍັງ? ຂອງກິບຟາຣິນ. ກິນດີອີ່ຫຍັງ? ຊ່ວຍເພີ່ມຄວາມກະປີ້ກະເປົາ ແລ້ວກະຊ່ວຍຂັບລ້າງສານພິດໃນຮ່າງກາຍ ແລ້ວກະຊ່ວຍເລື່ອງລະບົບຂັບຖ່າຍໃຫ້ດີຂຶ້ນ. ຜູ້ຍິງຜູ້ຊາຍກິນໄດ້ບໍ່? ຮະ? ຜູ້ຍິງຜູ້ຊາຍກໍກິນໄດ້ບໍ່? ໄດ້. ເດັກນ້ອຍຈັກປີກິນໄດ້? ເດັກນ້ອຍ 10 ປີຂຶ້ນໄປກິນໄດ້. ແມ່ມ່ານກິນໄດ້ບໍ່? ແມ່ມ່ານມີຂໍ້ຫ້າມ. ກິນແລ້ວສົດຊື່ນກະປີ້ກະເປົາ. ເດັກ 10 ປີມີຄັນ ໄມ່ຄວນຮັບປະທານ. ພໍ່ບ້ານກະປີ້ກະເປົາຢູ່ບໍ່ນີ້ ກິນລົງໄປ? ໂອ້ ລະວັງສົ້ງຫຼຸດເດີ. ເພິ່ນມາຫົດຕົ້ນໄມ້ກໍໄຜ່ ຫົດໜໍ່ໄມ້ພີ່ນ້ອງ ຫົດໄວ້ພໍໄດ້ກິນ. ເພິ່ນດຸດອກພໍ່ບ້ານເພິ່ນ. ຍັງຕິດຕາ. ຫົດມັນເບິດນີ້ເດີ ກໍກ້ວຍຫັ້ນ. ຕິດຕາ. ໂອ້ຍ ຄຸມໝາກໂມຍັກເພິ່ນພີ່ນ້ອງ ຂີ້ໝູກຳລັງເປື່ອຍ ໝາກໂມເພິ່ນເບິດກ່ອນ. ລູກປູກໝາກອຶໃສ່ແທນ. ໂອ້ຍ ເຈົ້າມາເຮັດສີດນ້ຳໃສ່ຕີນຂ້ອຍເປື້ອນເບິດພໍ່ໃຫຍ່. ເປີດອີກແລ້ວ ຕີນບົກກົບ.